ສະບາຍດີທຸກຄົນ ສະບາຍດີພີ່ໆທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງເອງຫຼ້ານ້ອຍສາວລາວ. ສະບາຍດີຕອນແລງພີ່ໆ ມື້ນີ້ຫຼ້ານ້ອຍຈະມາອັບເດດລາຄາຝຸ່ນຂີ້ງົວ ລາຄາເກົ່າ ອັນກັບປີກາຍນີ້ເດີພີ່ໆ ຫຼ້ານ້ອຍບໍ່ໄດ້ຂຶ້ນ. ໃຜຊິມາຊື້ ສົນໃຈໄປໃສ່ເບ້ຍໝອກເບ້ຍໄມ້ ມີຄົນມາສັ່ງຫຼ້ານ້ອຍແລ້ວ ບໍ່ໄດ້ຢູ່ເຮືອນລ້າລະບັດນີ້ນະ 30 ເປົາພີ່ໆ. ຫຼັງຈາກທີ່ໄດ້ເບິ່ງງົວ ວຸ່ນວາຍກັບງົວ ແລ້ວກະຊິໄດ້ມີວຽກເສີມມາຄືເກົ່າ. 30 ເປົາ ເພິ່ນສັ່ງໄປອັນໃສ່ອີ່ຫຍັງກໍແມ່ ໃສ່ເບ້ຍໄມ້ເພິ່ນເນາະ ທະຫານ ເພິ່ນສັ່ງຕັ້ງແຕ່ອັນຊ່ວງທີ່ເຮົາກ່ຽວເຂົ້າພຸ້ນແຫຼະ ຍັງບໍ່ມີເວລາອັນນັ້ນໃຫ້ເພິ່ນ ເພາະວ່າຂີ້ງົວກໍບໍ່ທັນໄດ້ແຫ້ງ ຊ່ວງນັ້ນນັ້ນຝົນກໍຕົກນຳມາເນາະ ຫາກະຝົນມິດມາໄດ້ທິດປາຍສອງທິດນີ້ ຂີ້ງົວເພິ່ນກໍເລີ່ມແຫ້ງໜ້ອຍໜຶ່ງ ແລ້ວເຮົາຊິໃຫ້ເພິ່ນ ໄດ້ຈັກເປົາກະຄ່ອຍວ່າກັນ ໜ້າຈະໄດ້ໜ້ອຍ ເພາະວ່າ 30 ເປົານີ້ກໍຖືວ່າຫຼາຍເຕີບ. ເປົາມາດຕະຖານແທ້ໆທີ່ເຮົາຮ່າຍຂາຍຫັ້ນ ກໍຄືຈະເປັນໂຕນີ້ ເປົາຫົວອາຫານໝູ ທີ່ພາກັນຊື້ມາເກືອເປັດຫັ້ນແຫຼະ. ເປົານີ້ຫັ້ນຮ່າຍເຕັມມັດປາກຫັ້ນເນາະ ເຮົາບໍ່ໄດ້ຫຍິບ. ເປົາໜຶ່ງ 20,000 ກີບເດີ ຫຼ້ານ້ອຍຂາຍ ບໍ່ໄດ້ແພງດອກ ລາຄາເກົ່າປີກາຍນີ້ຍັງບໍ່ໄດ້ຂຶ້ນ. ເປົາໜຶ່ງຫັ້ນ 20,000 ກີບ ເປັນເງິນບາດກະ 29 ບາດພີ່ໆ ໄລ່ 30 ເລີຍຊະເນາະ ຕື່ມໃຫ້ຫຼ້ານ້ອຍ. ຝຸ່ນນະງາມໆ ແມ່ ເອົາມາ ແມ່ມາຖ່າຍເບິ່ງດູນີ້ ຝຸ່ນແບບງາມຂະໜາດເລີຍໃດ໋ ຝຸ່ນສົດເລີຍ ແບບບໍ່ໄດ້ມີອີ່ຫຍັງປົນ ບໍ່ແມ່ນຝຸ່ນປະສົມ ເປັນຝຸ່ນຂີ້ງົວສົດເລີຍ. ເອົາໄປໃສ່ເບ້ຍຜັກອີ່ຫຍັງກະງາມໆເດ້ນີ້. ສ່ວນຫຼາຍນະແມ່ນຄົນເພິ່ນເຮັດສວນ ເຮັດສວນໃຫຍ່ໆ ເພິ່ນຈະມາຊື້ນຳເຮົາ ຫວານສວນມັງສວນ ສວນນັ້ນສວນນີ້. ເອື້ອຍຕູ້ກໍເອົາໄປໃສ່ຄືກັນໃນສວນເບ້ຍໄມ້ເອື້ອຍ. ວິທີຮ່າຍກະ ເຮົາຈະເອົາປາດຄຸແນວນີ້ ມາໃສ່ແນວນີ້ ຕັກເຂົ້າມັນຄ່ອຍງ່າຍ. ວິທີຮ່າຍ ຄອກນັ້ນຫຼ້ານ້ອຍຮ່າຍໄດ້ເກົ້າເປົາແລ້ວ ຮ່າຍໄດ້ເກົ້າເປົາ. ຮ່າຍຕື່ມໃຫ້ເພິ່ນໄດ້ປະມານ 20 ເປົານີ້ ກະໂທບອກໃຫ້ເພິ່ນມາເອົາກ່ອນກະໄດ້ ຢ້ານເພິ່ນຟ້າວ. ຄັນຊິຖ້າໃຫ້ຮອດ 30 ເປົານີ້ ບໍ່ແນ່ໃຈຊິໄດ້ບໍ່. ຄຸນປະໂຫຍດຂອງການລ້ຽງງົວເນາະ ໄດ້ທັງອັນຂາຍເພິ່ນລະ ໄດ້ທັງຂາຍໂຕງົວ ແລ້ວກະໃນອັນຂາຍຂີ້ເພິ່ນພ້ອມ. ໃຜວ່າລ້ຽງງົວບໍ່ຄຸ້ມ ກຳໄລງາມໆເລີຍ. ຄັນຫຼ້ານ້ອຍໄດ້ອັນຂາຍເບິດທັງອັນ 30 ເປົານີ້ ກະໄດ້ 600,000 ເປັນເງິນບາດກະເກືອບຮອດ 900. ໂອ້ ຫາເງິນເກືອບຮອດ 1,000 ບາດພຸ້ນເດ້ນີ້. ນີ້ ເພິ່ນບໍ່ທັນໄດ້ຄ່ອຍຜຸປານໃດ ຄັນເພິ່ນອັນຜຸຫຼາຍໆຫັ້ນນະ ແປັບດຽວ. ອັນນີ້ຍັງໄດ້ໜ້ອຍດຽວນີ້. ແຕ່ວ່າໄຖ່ເຮົານີ້ມັນບໍ່ຄ່ອຍອັນສ່ຳກັນປານໃດ ແຕ່ວ່າຈື່ໄດ້ 20 21 22 ສ່ວນເຕັມໄຖ່ ຄັນສ່ວນເຕັມໆ. ອາມີມາບໍ່ຫະ? ຫຼາຍເຕີບໄດ໋ ເປົາໜຶ່ງກະໄດ້ ສັ່ນໆ ຍອກໆ ໃຫ້ເພິ່ນນຳ. ໄປ ລົ້ມ. ທຸລະກິດໂຕນີ້ຫັ້ນເປັນທຸລະກິດຂອງຫຼ້ານ້ອຍຕັ້ງແຕ່ຈຳຄວາມໄດ້ຫັ້ນນະ ຊ່ວງປະມານປະຖົມບໍ 10 ປີ ມັດທະຍົມ 10 ປີ 10 ປາຍປີນີ້ ຫາເງິນເຂົ້າໂຮງຮຽນນະ ແມ່ນນີ້ແຫຼະ ໄຮ່ຂີ້ງົວນີ້ແຫຼະ ກໍຄືເປັນວຽກຂອງຫຼ້ານ້ອຍເລີຍ ເປັນທຸລະກິດເລີຍ. ຫາເງິນຊື້ເຄື່ອງເຂົ້າໂຮງຮຽນກໍຄືໄຮ່ຂີ້ງົວນີ້ແຫຼະ ຫາເງິນປ່ອນກະປຸກທ້ອນໄວ້ ຮອດຍາມເຂົ້າໂຮງຮຽນກະ ຮອດຍາມເຂົ້າໂຮງຮຽນແລ້ວໄປຊື້ເຄື່ອງນັກຮຽນ. ຫຼ້ານ້ອຍຈື່ ທຸລະກິດນີ້ຫັ້ນເຮັດມາຕັ້ງແຕ່ນ້ອຍຈົນໃຫຍ່. ຫາຍມາຕັ້ງແຕ່ນ້ອຍໆ. ໂຕນີ້ຫັ້ນນ້ອຍເນາະ ເປົານີ້ສະພັດນ້ອຍ ມີແຕ່ວ່າບັດເຮົາຮ່າຍເປົາໃຫຍ່ນີ້ ເຮົາກໍຊິຕື່ມໃຫ້ເພິ່ນເອົາ ເປົາບໍ່ຄ່ອຍສະໝ່ຳສະເໝີປານໃດ. ແບບນັ້ນຫາຍາກລະດຽວນີ້ ເພິ່ນບໍ່ຄ່ອຍໄດ້ຂາຍປານໃດລະດຽວນີ້ ມີແຕ່ຄົນຢາກໄດ້. ບ່ອນທີ່ເຄີຍຊື້ເປົາກະບໍ່ເຫັນລະເດ້. ຫຼ້ານ້ອຍຂາຍເປົາ 20 ນີ້ ມາໄລ່ອັນນັ້ນອອກອີກເດ້ ໄລ່ຄ່າເຮົາຊື້ເປົາ ຊື້ໄຖມາໃຫ້ນີ້ ເປົາໜຶ່ງກະ 5000 ກີບ ລົບເຫຼືອ 15 ກະແປວ່າ 15000 ຫັ້ນກະຈະເປັນຄ່າຂີ້ງົວ ແລ້ວກະຄ່າແຮງຂອງຫຼ້ານ້ອຍ. ຄຸ້ມຄ່າຢູ່ບໍ່? ເປົາກະແພງໆ ດຽວນີ້ເປົາໜຶ່ງເພິ່ນກະຂາຍ ຄັນບາງບ່ອນທີ່ໄດ້ໄປຊື້ ເພິ່ນຂາຍເປັນມັດຫັ້ນນະ ບ່ອນທີ່ເພິ່ນເຮັດເປັນຟາມໄກ່ຟາມໝູ ຊິໄປຖາມຊື້ເພິ່ນນັ້ນ ມັນກໍຊິຖືກແດ່ ມັດໜຶ່ງເທົ່ານັ້ນເທົ່ານີ້ ມັນກໍຊິຖືກຢູ່ 3000 ປາຍ. ແຕ່ວ່າອັນນີ້ເພິ່ນຂາຍຢູ່ຮ້ານ ມັນບໍ່ໄດ້ຫຼາຍ ເພິ່ນຂາຍຢູ່ຮ້ານແບບຂາຍໜ້ອຍຫັ້ນນະ ບໍ່ໄດ້ຂາຍສົ່ງ ເປົາ 5000 ກີບ. ຕຽມແປງຮ້ານເຟືອງ. ພໍ່ປັ່ນມື້ວັນເສົາແທ້ຫວາ? ປັ່ນວັນເສົາ FC ນ້ອງໆເພິ່ນຊິໄດ້ກິນເຟືອງແລ້ວ. ພໍ່ເພິ່ນຕຽມຮ້ານເຟືອງ ຢ້ານເຟືອງກາຍໄປທາງນັ້ນ. ວ້າວ ຕື່ນເຕັ້ນເດ້ ຊິໄດ້ລຸ້ນລະເປົາເຂົ້າເຮົານີ້. ຈັ່ງໃດເດ້ ຈັກເປົາລະ ນ້ອຍບໍ່ທັນໄດ້ເດົາຊ້ຳ. ຈັກເປົາ ຈັກເປົາ ເອົາໄວ້ມື້ ເລີ່ມປັ່ນ ຫຼ້ານ້ອຍເປີດຄລິບ ຫຼ້ານ້ອຍຈະເດົາລົງເລີຍ ເອົາໄວ້ຄິດກ່ອນວ່າຊິເອົາຈັກເປົາ. ແຕ່ລະເທື່ອນີ້ ຄັນຖືກປີໃດທີ່ລົດປັ່ນແຮງຫັ້ນນະ ກາຍ ກາຍປຸດໆໆໆ. ປີນີ້ຊິເອົາລົດປັ່ນຂອງໃຜເພາະ? ຍັງບໍ່ຮູ້ຫວາ? ມີຄັນໜຶ່ງກໍຄັນໃໝ່ໆຫັ້ນ ລົດອັນຂອງໄທຫັ້ນນະ ປີກາຍນີ້ບໍ ປີກາຍຫຼືປີກ່ອນ ແຮງຂະໜາດເລີຍ ເຟືອງຈົນວ່າກາຍ. ເຮັດຮ້ານອ້ອມໄວ້. ຫັກຊ້ຳ. ລູກເຈົ້າຢູ່ໃສ? ພຸ້ນ ເພິ່ນພາກັນໄປນອນຢູ່ພຸ້ນ ນອນນຳພໍ່ ຢູ່ນຳເຈົ້າຄູນ ລູກອັນນາງຫຼອຍ ນາງຫຼອຍ ນາງຫຼອຍກັບທ້າວອັນນ້ຳຫຸມເກີດພ້ອມກັນ. ພໍ່ກັບລູກພາກັນອັນນອນຮຽງກັນ. ເຈົ້າຄູນນະຫູແຫວ່ງເລີຍ ເພາະວ່າເພິ່ນອັນໄປຊົນກັບງົວເຖິກໂຕອື່ນ ຫູແຫວ່ງເປັນຈັ່ງຊີ້ເລີຍ. ສະບາຍ ເພິ່ນວ່າ ມີອັນຄົນຕອດເຫັບໃຫ້ ແຕ່ລະມື້ເພິ່ນກໍມານອນໃຫ້ອັນງົວຕອດເຫັບ. ຄອກນີ້ໄດ້ແຕ່ຫ້າເປົາ ເອັຟຊີ ນີ້ ແຖວນີ້ກໍຍັງເປັນອັນນັ້ນຢູ່ ຍັງຮ່າຍບໍ່ໄດ້ ເປັນແຂງໆ ຕ້ອງໄດ້ຖ້າໃຫ້ນ້ອງໆເພິ່ນເຂົ້າມາຢຽບມາຫຍັງໃຫ້ ຄ່ອຍຊິໄດ້. ຄອກນີ້ເຮົາຮ່າຍໄດ້ຫ້າເປົາ ຄອກນັ້ນໄດ້ເກົ້າເປົາ ລວມກັນເປັນ 14 ເປົາ ເອັຟຊີ ຍັງອີກ 16 ເປົາ 16 ເປົາ ຖ້າໃຫ້ນ້ອງໆເພິ່ນຢຽບໝຸ່ນກ່ອນ ເຮົາກໍຈະໄດ້ຮ່າຍຕື່ມ ເອັຟຊີ. ຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ຫຼ້ານ້ອຍມາອັບເດດລາຄາຝຸ່ນຂີ້ງົວ ວ່າເຮົາຂາຍເປົາເທົ່າໃດ. ສຳລັບຄລິບນີ້ເຮົາກໍຈະໄດ້ຂໍຕົວລາໄປກ່ອນແລ້ວ ເອັຟຊີ. ສຳລັບຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ຂອບໃຈເອັຟຊີທຸກຄົນທີ່ຮັບຊົມຈົນຈົບຄລິບ ແລະ ບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ. ບາຍບາຍ.